ໂຄງການກະສິກຳເພື່ອໂພຊະນາການໄລຍະ 2 ລົງຊຸກຍູ້ຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດຕົວຈິງດ້ານບົດບາດຍິງຊາຍ. ໃນລະຫວ່າງວັນທີ 17 21 ພະຈິກ 2025 ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ລົງຊຸກຍູ້ຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດຕົວຈິງດ້ານບົດບາດຍິງຊາຍຢູ່ແຂວງອຸດົມໄຊ ນຳໂດຍທ່ານ ກຸງສີວິໄລ ມະໄລທອງ ຮອງຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຂັ້ນສູນກາງ, ທ່ານ ທີບູບານ ໂພເດຣ ຊ່ຽວຊານການກຳນົດເປົ້າໝາຍ ແລະ ມີສ່ວນຮ່ວມທາງສັງຄົມ, ລະບົບການຮຽນຮູ້ປະຕິບັດຕົວຈິງບົດບາດຍິງຊາຍ. ໂດຍການຕ້ອນຮັບຂອງທ່ານນາງ ບົວວອນ ແກ້ວອຳພອນ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ແຂວງອຸດົມໄຊ. ພ້ອມນີ້ກໍໄດ້ເຂົ້າພົບການນຳຂອງເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງງາ ແລະ ເມືອງແບງ ເພື່ອລາຍງານຈຸດປະສົງໃນການລົງມາເຄື່ອນໄຫວ ແລະ ຊຸກຍູ້ຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດວຽກງານບົດບາດຍິງຊາຍ. ວຽກງານສົ່ງເສີມບົດບາດຍິງຊາຍເປັນວຽກໜຶ່ງທີ່ພັກລັດຖະບານໃຫ້ຄວາມສຳຄັນໃນການພັດທະນາ ແລະ ສົ່ງເສີມໃຫ້ແມ່ຍິງໄດ້ມີບົດບາດທາງສັງຄົມໃຫ້ຫຼາຍຂຶ້ນ, ໂດຍສະເພາະແມ່ຍິງຢູ່ທ້ອງຖິ່ນຕ້ອງໄດ້ກ້າສະແດງອອກ, ກ້າປະກອບຄຳຄິດຄຳເຫັນໃຫ້ຫຼາຍຂຶ້ນ, ເຮັດໃຫ້ສິດສະເໝີພາບລະຫວ່າງຍິງຊາຍໃຫ້ເທົ່າທຽບກັນ, ເປີດໂອກາດໃຫ້ແມ່ຍິງໄດ້ມີບົດບາດເປັນການນຳຂັ້ນບ້ານ, ເປັນການນຳໃນຊຸມຊົນ ແລະ ຂັ້ນຕ່າງໆ ເຮັດໃຫ້ຊຸມຊົນມີຄວາມສະຫງົບສຸກ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ເຂົ້າມາມີບົດບາດທີ່ສຳຄັນໃນການພັດທະນາວຽກງານສົ່ງເສີມບົດບາດຍິງຊາຍໃຫ້ກັບຊຸມຊົນຫຼາຍຂຶ້ນ. ໂຄງການໄດ້ຈັດຝຶກອົບຮົມ ແລະ ນຳໃຊ້ເຄື່ອງມືຕ່າງເຂົ້າໃນການຝຶກອົບຮົມ, ການວາງແຜນພັດທະນາຄອບຄົວລະຫວ່າງຜົວເມຍ, ການວາງແຜນພັດທະນາດ້ານການປູກຝັງ ແລະ ລ້ຽງສັດ, ການວາງແຜນພັດທະນາທຸລະກິດຄອບຄົວໃນແຕ່ລະປີ, ເປີດໂອກາດໃຫ້ແມ່ຍິງໄດ້ມີການສົນທະນາ, ແລກປ່ຽນຄວາມຄິດເຫັນຕ່າງໆ ແລະ ໄດ້ຮັບການພັດທະນາໃຫ້ດີຂຶ້ນເລື້ອຍ.